ອາຫານບ້ານນາພີ່ນ້ອງເອີຍ. ເມນູກ້ອຍກະປອມເນາະ ສວຍ ສຳລັບອັນນ່າຄາບສວຍມື້ນີ້ເນາະ ເມນູກ້ອຍກະປອມພີ່ນ້ອງ. ເອົາປາແດກໃສ່ໜ້ອຍໜຶ່ງແມ່ລູກ ເອົາປາແດກໃສ່ໜ້ອຍໜຶ່ງ. ຕອນນີ້ຂັ້ນຕອນຟັກ ປຸງຫຼາຍນັ້ນ. ນີ້ແຊບລະຫັ້ນນະ ເອົານີ້ໃສ່ ແຊບບໍ່? ຫອມປົ່ນ ຫອມລາບເນາະ ຄົນໃສ່ນຳກັນ. ຄັກບໍ່? ແຊບຫຼາຍ ແຊບຫຼາຍ. ສະບາຍດີພີ່ນ້ອງເນາະ ເຈີກັນອີກແລ້ວກັບບ່າວສອນເນາະພີ່ນ້ອງເອີຍ. ມື້ນີ້ມານອນສວນພີ່ນ້ອງເອີຍ ຕອນນີ້ກໍປະມານ 8 ໂມງແລ້ວເນາະ 8 ໂມງກວ່າໆແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວ ວ່າຊິມາຍ່ອງກະປອມເບິ່ງພີ່ນ້ອງເນາະ. ເຊິ່ງວ່າແນວກິນແນວຢາກມື້ຊ່ວງນີ້ກໍຂາດເຂີນແດ່ເນາະ ບໍ່ໄດ້ອອກໝາຍຫາປູຫາປາເນາະ ກໍເລີຍວ່າຊິຫາແມງໄມ້ກິນເບິ່ງເນາະ ໄປຫາຍ່ຽງຕັກກະແຕນ ຄັນພໍ້ກະປອມກໍຊິເອົາກະປອມພ້ອມເນາະ ຄັນວ່າໄດ້ຫຼາຍແດ່ໂຊກດີກໍຊິໄດ້ກ້ອຍກະປອມນີ້ແຫຼະ. ອຸປະກອນເຮົາເນາະ ຄັນວ່າໄດ້ແມງໄມ້ກໍຊິໃສ່ ແມງໄມ້ ຫຼືວ່າກະປອມເນາະ ເຮົາກໍຊິໃສ່ໃນກະຕຸກນ້ຳນີ້. ມາໄປເບິ່ງພີ່ນ້ອງເບິ່ງວ່າຊິໝານບໍ່ເນາະ ມື້ນີ້ເນາະ. ກະປອມ ຫຼືວ່າຕັກກະແຕນ ມັນກໍຊິຢູ່ນຳຕົ້ນໄມ້ແບບນີ້ນະພີ່ນ້ອງເນາະ. ມາເບິ່ງກັນວ່າຊິໝານບໍ່ເນາະ ວ່າຊິມີໂຕບໍ່. ກາງເວັນນີ້ເຫັນມັນແລ່ນຢູ່ພີ່ນ້ອງເອີຍ ແຕ່ວ່າກາງຄືນນີ້ມັນຊິມີບໍ່? ເຈີແລ້ວກະປອມພີ່ນ້ອງ ເຫັນບໍ່ພີ່ນ້ອງ ພີ່ນ້ອງ ນີ້ນະ ເອົາໂຕໃຫ້ເຫັນໄດ້ໜ້ອຍ ປອມພີ່ນ້ອງເນາະ. ກາງຄືນນີ້ມັນຊິຂຸ້ນເປັນພິເສດເນາະພີ່ນ້ອງເນາະ. ເດ້ ຫາແດກເອີຍ ໄປຊູມໂຕໜຶ່ງກ່ອນ. ໂຕນີ້ໂຕນ້ອຍນະພີ່ນ້ອງເນາະ ໄຊນ້ອຍເນາະ ໄຊນ້ອຍຫຼາຍ ບໍ່ເອົາມັນນະໂຕນີ້. ວ້າວ ແພງໂຕນີ້ ໂຕໃຫຍ່ແດ່ໂຕນີ້. ເອົາ ໃສ່ນຳກັນ ລວມກັນ ໄດ້ສີ່ໂຕແລ້ວນະພີ່ນ້ອງເນາະ ໄດ້ສີ່ໂຕແລ້ວ ແຕ່ວ່າບໍ່ໄດ້ຖ່າຍເນາະ ລືມກົດຣີຄອດກ້ອງພີ່ນ້ອງເອີຍ ຕອນຈັບໂຕທຳອິດ ເຮົາກໍໄດ້ກົດຕອນນີ້ເນາະ ຕອນນີ້ໄດ້ສີ່ໂຕແລ້ວພີ່ນ້ອງ. ວ້າວ ເຈີຕົວອີກແລ້ວຄັບ. ເຈີຕົວອີກແລ້ວຄັບ ເຈີຕົວອີກແລ້ວຄັບພີ່ນ້ອງ ເກັບແຕ້ມໄປເລື້ອຍໆ ສົ່ງສຽງ. ຢ່າສົ່ງສຽງ ດຽວໝູ່ຊິໄດ້ຍິນ. ເກັບແຕ້ມເລື້ອຍໆ ພີ່ນ້ອງ ເກັບແຕ້ມເລື້ອຍໆ. ເຈີອີກແລ້ວພີ່ນ້ອງ. ໂອ້ ເອົາຍາກນິດໜຶ່ງເດ້ໂຕນີ້. ເອົາຍາກກໍຕ້ອງເອົາໄດ້ ເອົາຍາກກໍຕ້ອງເອົາໄດ້ພີ່ນ້ອງ. ເກັບຕາມໄປເລື້ອຍໆ. ຕອນເຮົາກໍໄດ້ກັບມາແລ້ວເນາະ ຫຼັງຈາກທີ່ເຮົາໄປຂຸດກະປອມ ເຍືອງກະປອມເນາະ ກະໄດ້ຢູ່ເນາະ. ມາເບິ່ງຜົນງານເບິ່ງເນາະ. 10 ກວ່າໂຕນະ ໜ້າຈະໄດ້ ກຸ້ມໄປໄດ້ແລ້ວຄາບໜຶ່ງນະພີ່ນ້ອງເອີຍ. ເຮັດກ້ອຍກະປອມນີ້ໃສ່ຜັກຊີຫຼາຍໆໜ້ອຍໜຶ່ງນີ້ ກຸ້ມໄປໄດ້ນີ້ເນາະ. ລອງເບິ່ງມື້ອື່ນນະພີ່ນ້ອງເນາະ ບາງເທື່ອກໍຊິເຮັດກ້ອຍກິນຕອນສວຍ. ອາຫານບ້ານນາພີ່ນ້ອງເອີຍ ເມນູກ້ອຍກະປອມເນາະ ສວຍ ສຳລັບຄາບສວຍມື້ນີ້ເນາະ ເມນູກ້ອຍກະປອມພີ່ນ້ອງ. ຊິໄດ້ໄປເຍືອງມື້ຄືນນີ້ເນາະພີ່ນ້ອງເນາະ. ມື້ນີ້ຊິເຮັດເມນູກ້ອຍກະປອມໃຫ້ກິນເນາະ. ເອົາປາແດກໃສ່ໜ້ອຍໜຶ່ງແມ່ລູກ ເອົາປາແດກໃສ່ໜ້ອຍໜຶ່ງ. ຕອນນີ້ຂັ້ນຕອນຟັກ ຟັກຕອນຮຽບຮ້ອຍແລ້ວເນາະ ແລ້ວກໍມີຜັກຂະຫຍາຕື່ມອີກເນາະ ຜັກຂະຫຍາມັກກິນຄືແມງແຄງຫັ້ນເນາະ ຜັກຫອມບົ່ວ ນີ້ກໍນ້ຳປາແດກເນາະ ເອົານ້ຳປາແດກໃສ່ໃນກ້ອຍ. ຕອນນີ້ຂັ້ນຕອນປຸງແລ້ວເນາະ ໃສ່ຫຍັງແດ່ແມ່? ເຂົ້າຂົ້ວ ເຂົ້າຂົ້ວ ພິກປົ່ນເນາະ ແປ້ງນົວເນາະ ແລ້ວກໍນ້ຳປາແດກເນາະ ນ້ຳປາແດກໃສ່ ນ້ຳມັນຫົວ ແລ້ວກໍຄົນເນາະ ມີເຂົ້າຂົ້ວ ມີພິກປົ່ນ ແປ້ງນົວເນາະ ປົ່ນໃສ່ກັນ ແລ້ວກໍນ້ຳປາແດກເນາະ. ຫອມໃສ່ໄດ້ ຫອມໃສ່ ຄົນ ຫຼາຍ ຫອມຄົນມັນຫຼາຍ. ໂອ້ ໂຕນີ້ບໍ່ໄດ້ຟັກເນາະ. ໂອ້ ນັ້ນເອີຍ ລົງແລ້ວເດ. ໂຕນີ້ ຊີມມັນກ່ອນ ມັນບໍ່ນົວ ເຮົາຢາກເອົາ ຄົນໆ ຊີມເບິ່ງ. ນົວຢູ່ຫວາ? ເປັນໃດ ຄັກບໍ່? ເອົານ້ຳໃສ່ໜ້ອຍໜຶ່ງ ມັນຄົງຫຼາຍ. ເອົານ້ຳຕົ້ມໃສ່ໜ້ອຍໜຶ່ງ ຄົງຫຼາຍນັ້ນ. ນີ້ແຊບລະຫັ້ນນະ ເອົານີ້ໃສ່ ແຊບບໍ່? ຫອມປົ່ນ ເຫັນໄໝ? ຫອມລາບເນາະ ຄົນໃສ່ນຳກັນ. ເອີ ອ່ະ ຊີມອີກມື້ໜຶ່ງເບິ່ງ ຄັກບໍ່? ຄັກບໍ່? ແຊບຫຼາຍ ແຊບຫຼາຍ. ກ້ອຍກະປອມ ປາດ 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 ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ອ່ະ ເມນູກ້ອຍກະປອມພີ່ນ້ອງ ຜັກກັບເນາະ ຜັກກິນກັບກ້ອຍເນາະ ແລ້ວເຮົາມີເມນູແກງໜໍ່ໄມ້ສົ້ມອີກເນາະ ໃສ່ກະດູກໝູ ກິນເຂົ້າຄາບສວຍມື້ນີ້ເນາະ. ເອົາໃໝ່ຕິ ມາກັບແດ່ໄວ້. ອ່ະ ກິນເຂົ້າກ່ອນພີ່ນ້ອງເອີຍ ບາຍ.